ຈັກບໍ່? ຂ້ອຍວ່າເຈົ້າເອົາຜົວແລ້ວໃດ ຍັງບໍ່ໄດ້ເອົາເນາະ. ຍັງ ຍັງແລ້ວຊິໄປ ຄັນເອົາແລ້ວຂ້ອຍບໍ່ຫານໄປ ຢ້ານຜົວເຈົ້າຮ້າຍຂ້ອຍ. ຍັງ ດີ ຂອບໃຈຫຼາຍໆ ຄັນຍັງບໍ່ໄດ້ເອົາຜົວນັ້ນ. ເຂົາງາມບໍ່? ໄປແລ້ວຊິເວົ້າຊັ້ນຊີ້ເດີ. ຢ້ານວ່າໄປແລ້ວ ໂອ້ຍ ຕູ້ກ້ອນນີ້ມາເວົ້າແນວນັ້ນແນວນີ້ ບໍ່ແມ່ນໃດ. ໄປແລ້ວລາງເທື່ອມັນເວົ້າຖືກຕ້ອງປອງດອງກັນ ເອົາກໍໄດ້ບໍ່? ເອົາມາເຮັດເມຍໄດ້ບໍ່? ໄດ້. ຢ້ານວ່າໄປຊື່ໆນີ້ ບໍ່ຢາກໄປເດ້ຂ້ອຍນີ້ ໄປກໍໃຫ້ມັນມີ ອັນ ຜົນປະໂຫຍດແນວໃດ. ໄປມື້ໜຶ່ງຊິໄດ້ພົບໜ້າຢູ່ບໍ່? ຫາແຕ່ເວົ້າມາແມ່ເນາະ ເວົ້າຄືແທ້ໆເນາະ. ແມ່ນເອົາຜົວແລ້ວ ແມ່ນເອົາຜົວແລ້ວບໍ່? ເວົ້າຄັກແນ່ໃດ. ຄັນຂ້ອຍໄປແລ້ວ ເຈົ້າເອົາຜົວແລ້ວ ຂ້ອຍໄໝເຈົ້າໄດ້ ເອົາບໍ່? ດຽວວ່າເອົາຜົວແລ້ວດອກ. ອັນຕູ້ຜາຍຢູ່ໃສນີ້? ຕູ້ຜາຍນັ້ນຢູ່ໃນວັດເຮືອນເກົ່າບໍ່? ຕູ້ຜາຍນັ້ນ ຮາໂຫຼ ຮະ? ຜາຍຢູ່ໃນວັດນັ້ນເດ້ ຢູ່ໃນວັດນາຊາຍບ້ານເຈົ້າຢູ່ຫັ້ນແຫຼະ. ເຈົ້າບໍ່ຈັກບໍ່ ຕູ້ຜາຍຢູ່ໃນວັດນັ້ນ? ແນ່ ກະດຽວວ່າບໍ່ຮູ້ ບໍ່ຮູ້ແລ້ວເຈົ້າບໍ່ໄດ້ລົງວັດ ບໍ່ໄດ້ລົງ ອັນ ຟັງເທດຟັງທຳນຳໝູ່ແຫຼະແນວນັ້ນ. ຮະ? ໃຫ້ມາຫຼິ້ນ ຟັງເບິ່ງມັນແດດຊະກ່ອນ ຈັກມື້ຈັ່ງໃດຊິໄປ ເວົ້າອີ່ຫຼີເດີ. ຊິໄປສອງຄົນກັບພໍ່ໃຫຍ່ເນາະ. ຂ້ອຍຊິໄປກັບບ່າວອັນໜອມໄດ້ເດີ. ເອົາຫຍັງໄປກິນນະ? ເອົາຫຍັງບອກຂ້ອຍໂລດ ຂ້ອຍຊິຊື້ແນວໄປກິນຢູ່ເຮືອນນັ້ນ. ເຂົ້າປຸ້ນເນາະ. ເອົ້າ ເວົ້າບໍ່ໄດ້ແລ້ວ ຊື້ໜໍ່ໄມ້ກໍຊິກິນບໍ່? ແກງໜໍ່ໄມ້. ໜໍ່ໄມ້ບໍ່ຢາກຊື້ ໜໍ່ໄມ້ເຕັມສວນ. ໜໍ່ໄມ້ເຕັມສວນ. ຄັນວ່າກິນໜໍ່ໄມ້ລະ ໃຫ້ບ່າວໜອມຖືໄປບໍ່ອຶດ ໜໍ່ໄມ້ໃນເຮືອນບ່າວໜອມ ໜໍ່ໄມ້ຫວານ ໜໍ່ໄມ້ໄຜ່ ໜໍ່ໄມ້ໄລ່ ໜໍ່ໄມ້ບົງ. ເຮືອນເຈົ້າອັນບ່ອນຂ້ອຍໄປນຳອັນເກົ່ານັ້ນລະບໍ່? ຢ້ານວ່າຍ້າຍບ່ອນໃໝ່ແລ້ວຊັ້ນດອກ. ຜູ້ໃດພໍ່ໃຫຍ່? ເອົ້າ ກໍໄປຈົນຊື້ເຂົ້າປຸ້ນໄປກິນເຮືອນ ຂ້ອຍຊື້ເຂົ້າປຸ້ນໄປກິນເທື່ອໜຶ່ງໃນເຮືອນເຈົ້າເນາະ. ຂ້ອຍຊິໄປກັບບ່າວໜອມບາດນີ້ນັ້ນ. ຮູ້ຈັກບໍ່? ຂ້ອຍວ່າເຈົ້າເອົາຜົວແລ້ວໃດ ຍັງບໍ່ໄດ້ເອົາເນາະ. ຍັງແລ້ວຊິໄປ ຄັນເອົາແລ້ວຂ້ອຍບໍ່ຫານໄປ ຢ້ານຜົວເຈົ້າຮ້າຍຂ້ອຍ. ຍັງ ດີ ຂອບໃຈຫຼາຍໆ ຄັນຍັງບໍ່ໄດ້ເອົາຜົວນັ້ນ. ເຂົາງາມບໍ່? ໄປແລ້ວຊິເວົ້າຊັ້ນຊີ້ເດີ. ຢ້ານວ່າໄປແລ້ວ ໂອ້ຍ ຕູ້ກ້ອນນີ້ມາເວົ້າແນວນັ້ນແນວນີ້ ບໍ່ແມ່ນໃດ. ໄປແລ້ວລາງເທື່ອມັນເວົ້າຖືກຕ້ອງປອງດອງກັນ ເອົາກໍໄດ້ບໍ່? ເອົາມາເຮັດເມຍໄດ້ບໍ່? ໄດ້. ຢ້ານວ່າໄປຊື່ໆນີ້ ບໍ່ຢາກໄປເດ້ຂ້ອຍນີ້ ໄປກໍໃຫ້ມັນມີ ອັນ ຜົນປະໂຫຍດແນວໃດ. ຊິຊື້ເຂົ້າປຸ້ນໄປພັນອີກເດີ ໄປບາດນີ້ເດີ. ໄປກັບບ່າວໜອມແດ່ ລາງເທື່ອບ່າວອັນນັ້ນມາ ບ່າວອັນ ນາຍຄູ ນາຍຄູນີ້ມັນຫຍັງກໍຊື່ ຈັນເສີດ. ເອົານາຍຄູຫັ້ນໄປນຳແດ່ ແລ້ວກໍຊາວອັນນັ້ນແດ່ ຊາວນຸກແດ່ ຂ້ອຍຊິເອົາໄປນຳຈັກສອງສາມຄົນ ໄປກິນພັນເຂົ້າປຸ້ນເຮືອນເຈົ້າ ຊື້ເອົາຊີ້ນຈັກໂລຈັກໃດ ນີ້ນາ. ພັນເຂົ້າປຸ້ນກັບປານິນແລ້ວຈຶ່ງເຂົ້າກັນ. ພັກມັນກໍມັນແດດ ມື້ອື່ນມື້ຮືເດີ ຂ້ອຍຊິໄປເດີ. ໂອ້ຍ ຂອບໃຈຫຼາຍໆເດີ ໂທມາຫາ. ເວົ້າມ່ວນແທ້ ບໍ່ນີ້ ຍິນບໍ່ ບ່າວໜອມ ເວົ້າມ່ວນແທ້ລາວອະ. ຢາກກ່ອນ ຢາກກ່ອນ. ຜູ້ສາວນັ້ນບໍ່ຕ້ອງວ່າຊິເວົ້າຄວາມຜິດຈັກເທື່ອດອກເນາະ ມີແຕ່ເວົ້າຄວາມຫວານໆແຫຼະ ແມ່ນບໍ່ແຫຼະ? ຫາ ບັດນັ້ນຊິໄປເດີ ບັດນີ້ເດີ ຂອບໃຈຫຼາຍໆເດີ ໂທມາຫາເດີ. ເອົາ ຜູ້ສາວອັນເຮົາໄປ ສາວຈັນທີນະ. ແມ່ນທາງໝໍກໍສຽງ ສາວຈັນທີນເດ້. ຄືວ່າຂ້ອຍກໍຢູ່ໃນນີ້ ເຈົ້າພາກັນໄປສອງສາມເທື່ອ ໄປນາຊາຍນະ ໄປແຕ່ເຫິງແທ້ເນາະ. ກໍຂ້ອຍໄດ້ງໍໄກ່ກໍໄດ້ ປີແລ້ວນີ້ວ່າງ່າຍບໍ່? ປີແລ້ວວ່າໄປ ປີແລ້ວມັນຍັງບໍ່ໄດ້ໄປ ປີນີ້ເນາະ. ບໍ່ທັນໄດ້ໄປ ຢ່າເລີຍ ຂ້ອຍຈະວ່າງໍໄກ່ກໍໄດ້. ຊິຂຽນອັນແມ່ນ ຊື້ເຂົ້າປຸ້ນໄປພັນ. ເອົ້າ ໄປຊຸດນັ້ນ ຊື້ເຂົ້າປຸ້ນແຫ້ງເນາະ ເຂົ້າປຸ້ນແຫ້ງແລ້ວຊື້ເອົາຊຸດນັ້ນ. ໄປກັບແມ່ ຊວນສອງຄົນສາມຄົນ. ອັນນີ້ນາງບານນີ້ ບານໃດນາງບານ? ບານການີ້ ນາງ ອັນໂຕນີ້ນະ ຊິໃຊ້ຊື່ໃໝ່ອີກປານນີ້. ຮະ? ໂຕນີ້ແຫຼະນີ້. ສາວຈັນທີເມື່ອກີ້ນີ້. ນາງຈັນທີນີ້. ຄືມັນບອກວ່າຊື່ຈັ່ງໃດເມື່ອກີ້ນີ້ ເຮົາບອກນີ້? ບໍ່ ຄືວ່າສາວດີ ສາວດີ. ເບີໂທນີ້ເບີໃໝ່. ເບີໃໝ່ຫວາ? ເບີໃໝ່ ບໍ່ແມ່ນເບີເກົ່າ. ແມ່ນບໍ່ລະ ເຈົ້າຄົນລະຄົນ ພໍ່ໃຫຍ່ ຢ່າເວົ້າວ່າຄົນລະຄົນ ໄປເສຍທ່ຽວນີ້. ເຈົ້າເອົາແມ່ເບີໂທນີ້ ເຈົ້າໂທຖາມເບິ່ງ ຂໍໂທດເດີ ຊື່ໃດເບີນີ້ ມັນຕ້ອງເວົ້າແລ້ວດອກ ນາງຈັນທີ. ເຮົາບໍ່ທັນໂທເດ້. ມັນບໍ່ຈັກດອກ ມັນຕ່າງເບີ ມັນກໍບອກໂລດແຫຼະ. ໂອ້ ໂທຜິດ ບໍ່ຈັກແລ້ວ ເບີນີ້ຢູ່ໃສເນາະ ຊັ້ນ ຊື່ແນວໃດ ມັນກໍບອກແຫຼະ. ອັນຈັນທີມັນຊິຍາກແຜວແລ້ວ ເບີໄປໂລດແລ້ວ ຄື ພະຍາລະໂທໂຄຍໂອ້ຍ. ບໍ່ຍາກດອກ ເຮົາຮອດເມືອງໄປ ພະຍາໂທບອກໄປໂລດ ໄປພໍ້ກັນຢູ່ເຊໂນ ເຮົາຊິຊື້ແລ້ວກະປຸ້ນກະພານ. ບັດເບີນີ້ບໍ່ຮອດມື້ຊິໄປ ໂທຈັ່ງໃດກໍພັດບໍ່ຮັບ ຕອນນັ້ນໂທວ່າຊິໄປວຽກ ແມ່ນເບີນີ້ບໍ່ໄດ້. ຊິໂທໃສ່ບ່າວເຈີດ ເພາະໃຜບໍ່ໄປ. ບ່າວເຈີດ ຄັກ ບ່າວເຈີດ. ບໍ່ແມ່ນເບີ ຈະໂທຖາມອີກທີໜຶ່ງພໍ່ໃຫຍ່ ແມ່ນເຈົ້າຈັນທີ ຢ້ານຜູ້ອື່ນຕົວະຫັ້ນໄປເສຍເວລາໃດ໋ ໂທຖາມຕອນນີ້ໂລດ ຢາກຮູ້ວ່າ ລຸ້ນນັ້ນກໍບ້ານນາຊາຍໂທໄປແລ້ວ. ຢ້ານຜູ້ອື່ນ ຢ້ານວ່າເຮົາ ຢ້ານຜູ້ອື່ນເວົ້າໂທຕົວະເຮົາໄປຫັ້ນ ເສຍທ່ຽວມັນໄກໃດ໋ ບ້ານນາຊາຍ. ເປັນຫຍັງ ເປັນຫຍັງ ມີພໍ່ໃຫຍ່ໂທຄຸຍເອງກໍໄດ້ ແລ້ວກໍບອກຂ້ອຍວ່າແມ່ນໆ ແລ້ວເຮົາໄປ ຢ້ານຜູ້ອື່ນຫຼອກພໍ່ໃຫຍ່ອີກ ກໍເອົາອີກແລ້ວ ໄປຮອດວ່າຂ້ອຍບໍ່ໄດ້ໂທ. ຂ້ອຍຄຸຍດອກມື້ຊິໄປນັ້ນ ຍາກໄປສັງ ນີ້ໆເດີ ຜູ້ລາງຄົນວ່າ ໂອ້ຍ ແລ້ວແຫຼະ ຜູ້ສາວບໍ່ໂທມາຫາ ອັນກາງເວັນວັນນີ້ນ້ອຍ ນ້ອຍຢູ່ ມີຢູ່ສອງສາມ ກາງຄືນບໍ່ຫຼາຍບໍ່? ກາງຄືນນັ້ນຈົນຂ້ອຍມອດໂທລະສັບ. ຈັກດຶກປານໃດຈຶ່ງໄດ້ນອນເຈົ້າ ຫາຈັ່ງຄືນນະ? ໂດ ລາງເທື່ອກໍ 11 ໂມງຂ້ອຍຈັ່ງນອນ. ປິດເຄື່ອງແລ້ວຈຶ່ງນອນ ແລ້ວປິດແລ້ວເນາະ. ຂ້ອຍປິດເຄື່ອງແມ່ນແລ້ວ ຂ້ອຍເອົາໜັງສືຕຳລາຮາກໄມ້ນີ້ມາອ່ານ. ອ້າວ ຂ້ອຍບໍ່ໄດ້ເຮັດຫຍັງດອກ ຂ້ອຍອ່ານຕຳລາ ອ່ານຢານັ້ນດີແນວນັ້ນ ຢານີ້ດີແນວນີ້ຫັ້ນນະ. ໄປເອົາວັນນັ້ນ ຜິດຢາຢູ່ຫັ້ນຢູ່ນີ້ ຂ້ອຍອ່ານເບິດ ຂ້ອຍຢາກໄດ້ກັບປາກກັບທ້ອງຂ້ອຍນີ້ນະ ໄປເອົາແລ້ວ ຖືກັບສຽມກັບພ້າແລ້ວໄປເອົາໂລດນີ້. ບັດນີ້ໄດ້ຖືປຶ້ມໄປພ້ອມ ເບິ່ງ ຢາອັນນີ້ດີຫຍັງ ດີຫຍັງ ນີ້ນະ ມັນຍາກໂຕນີ້ລະ. ເຈົ້າກໍມີຢູ່ເບີເອື້ອຍລາວຫັ້ນເດ ກໍໂທຄຸຍກັບເອື້ອຍລາວ. ມີຢູ່ເບີ ຫັ້ນເດ ໂທຄຸຍກັບເອື້ອຍລາວສະບາຍກວ່າ. ບໍ່ແມ່ນດອກ ບໍ່ດອກ ອັນນີ້ສາວອັນນີ້ ເຈົ້າຄົນລະຄົນ ແມ່ນໄປໄດ້ພົບໂລດແຫຼະກັບສາວອັນນີ້ນະ ມັນບໍ່ປ່ຽນດອກ ມື້ໃດຂ້ອຍໄປລະ ຂ້ອຍໂທໃສ່ມັນບໍ່ໄດ້ຍາກດອກ. ໄປແລ້ວບໍ່ພໍ ໄປຫາຄົນອື່ນ ບໍ່ ຟັງສຽງເວົ້າມີມາລະຍາດ ນັ້ນດີຢູ່. ເວົ້າດີຢູ່ດອກ ຄັນເວົ້າບໍ່ລັອກແລັກແມ່ນເວົ້າໄດ້ ບໍ່ລັອກແລັກດອກ ເວົ້າດີຢູ່ດອກ. ອັນຄົນທີ່ຈັກລັອກແລັກນະ ເວົ້າໄປນຳຫົວເລາະໄປນຳເລີຍ ຊັ້ນບໍ່ໜ້າເຊື່ອຖື. ດຽວຂ້ອຍຊິໂທກັບ ລອງຖາມ ແມ່ນບໍ່ ຈະໄປຕົວະຂ້ອຍໄດ້ ຂ້ອຍໄປມື້ອື່ນມະຮືນະ ມັນແດດຈັກໜ້ອຍກ່ອນ. ເຮັດຫຍັງຈະມືຖາມກະກັກ ບໍ່ໄດ້ລົງວັດບໍ່ເຈ? ແມ່ລະເຮົາເປັນຄົນບໍ່ປາກ ເຮົາບໍ່ຫັນໄປ. ແມ່ລະຄົນບໍ່ປາກ. ຈັກຄົນແບບໃດ ແລ້ວແຂກຄົນມານີ້ເຮັດຄືແບບຢາກຮ້າຍຫັ້ນນະ ເຮົາລະບໍ່ຮ້າຍ. ອ້າວ ແມ່ນມັນບໍ່ຮັບບາດນີ້ ໂທກັບກໍບໍ່ຮັບ. ໝູ່ນີ້ແຫຼະ ໄປແລ້ວບໍ່? ຂໍອະໄພ. ຄືກັນກັບສາວອັນນີ້ຢູ່ໃນອັນບ້ານອັນນີ້ເດ້ນີ້. ໃສ? ນີ້ນະ ຢູ່ໃນເຊໂນນີ້. ເປັນໄງ? ໂທ ມາ ບໍ່ຈັກຊື່ຫາກ ແຕ່ວ່າລາວໂທມາຫາຂ້ອຍ ລາວຄື ນີ້ເດ້ ເບີໂທຢູ່ນີ້. ໂທມາວ່າແນວໃດ? ລາວວ່າ ມາແມ້ ລາວວ່າ ຄັນເຈົ້າຊິເອົາ ຄັນວ່າເຈົ້າຍັງບໍ່ຢາກເອົາເມຍ ມາເອົາຂ້ອຍນີ້. ຮະ. ຂ້ອຍຊິເອົາ. ໂທມາທາງເບີ ຫຼືທາງເຟສ? ທາງເຟສ. ທາງເຟສ. ເຫັນຮູບເຫັນຫຍັງ? ເຫັນ. ເຈົ້າຍັງບໍ່ຮູ້ຈັກລາວເລີຍບໍ່? ຫາ ບໍ່ ລາວໂທມາກ່ອນ. ລາວເຮັດຫຍັງ ຂາຍຂອງບໍ່? ບໍ່ ຢູ່ໃນເຮືອນນຳພໍ່ນຳແມ່ນີ້ນະ ບ້ານນັ້ນ. ອັນນີ້ ນັ້ນ ແມ່ນບໍ່ລາວ? ບໍ່ ບໍ່ແມ່ນ ເບີໃໝ່ອີກ. ເບິ່ງເອົານີ້ ເຈົ້າວ່າ ໂອ້ຍ ເຂົາບໍ່ໄດ້ໂທມາດອກ. ອາໂລ ກຳລັງຮັບລູກແມ່ ຮັບເປັນເພື່ອນແມ່. ເຈົ້າສົ່ງມາແລ້ວ? ສົ່ງແລ້ວ ສົ່ງແລ້ວ ບໍ່ຖ້າ ບໍ່ຖ້າ ບໍ່ເປີດດີໃຈ. ຊື່ອັນນີ້ເຈົ້າແມ່ນຫຍັງ? ຊື່ແນວໃດ? ຖືກແລ້ວ ຖືກແລ້ວ. ຈັ່ງວ່າແລ້ວ ອັນຊື່ແນວໃດ? ຊື່ເຟສເຈົ້ານັ້ນ. ລືມ ລືມແລ້ວ. ອັນນາງອ່ອນຕາ ບ້ານນາບົງ. ນາງອ່ອນຕາ ບ້ານນາບົງ. ເບິ່ງກ່ອນເດີ. ໄດ້ແລ້ວເດີ. ນາງອ່ອນຕາ. ພາສາລາວ ຫຼືພາສາອັງກິດ? ພາສາລາວຈ້ະ. ລາວ ລາວ ລາວ. ບໍ່ເຫັນມີ. ຮະ? ບໍ່ເຫັນມີ. ອ້າວ ບໍ່ຂຶ້ນ ບໍ່ເຫັນໃດ. ບໍ່ຂຶ້ນກໍລາວວ່າສົ່ງມາແລ້ວ ລາວວ່າ. ສົ່ງມາກໍບໍ່ເຫັນ ຄັນສົ່ງມາກໍເຫັນແລ້ວນີ້ ບໍ່ເຫັນມີໃດ. ເດ້ ນາງອ່ອນຕາ ວັນລະ ບໍ່ເຫັນຂຶ້ນເລີຍ. ຊຽງຂວາງຜູ້ໃດລາວຢູ່ນີ້ ນີ້ເດ້ນີ້ ນີ້ເດ້ນີ້. ບໍ່ເຫັນຂຶ້ນມາ ນາງອ່ອນຕານີ້ ຮະ? ບໍ່ເຫັນເລີຍ. ມັນບໍ່ໄດ້ຂຶ້ນໜ້າຈໍກໍມີ. ເບິ່ງ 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 ກໍຊິເບິ່ງ. ເບິ່ງຫຍັງນີ້ ຄັນເຫັນກໍເຫັນແລ້ວ ມັນຂຶ້ນນີ້. ໃນການແຈ້ງເຕືອນນັ້ນເດ້ ເບິ່ງໃນການແຈ້ງເຕືອນນັ້ນ ເ ຂົ້າເຟສມັນກໍຂຶ້ນນັ້ນແຫຼະ ບ່ອນນັ້ນ ເຂົາເຂົ້າເປັນເພື່ອນ ມັນບໍ່ເຫັນ ບໍ່ເຫັນມັນຂຶ້ນນະ ເປັນຫຍັງ? ຖືກບໍ່ ເຂົາຂຽນຜິດຫັ້ນ ເຂົາຄຳກອນຖືກບໍ່? ບໍ່ໄດ້ຖາມເຂົາຄັກ ມັນຄຳກອນຫຼາຍລະ ຄຳກອນກໍມັນບໍ່ຖືກເດ້ພໍ່ໃຫຍ່ເອີຍ. ເວົ້າຄຳກອນກໍມັນຖືກຄົນບໍ່? ມັນກໍຫຼາຍຄຳກອນ. ຕົວນີ້ແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ແນ່ ເຈີລະ. ຮັບແລ້ວ ໄດ້ແລ້ວບາດນີ້ນະ. ໂອ້ ປານນີ້ຈັ່ງໄດ້ເນາະ ຫຼາຍມື້ແລ້ວ. ແມ່ນ ແມ່ນແລ້ວພໍ່ເຖົ້າ. ຂອບໃຈຫຼາຍໆເດີ. ເຈົ້າ ເຈົ້າ ເຈົ້າ. ແນວໃດກໍພົວພັນກັນເດີບາດນີ້ເດີ. ໄດ້ ໄດ້ ຂອບໃຈຫຼາຍໆ. ເຈົ້າ ລາວຢາກໄດ້ຢາ ຫາກຢານຳ ລາວຢູ່ຊຽງຂວາງພຸ້ນນີ້ເດ້ນີ້. ໂດຍ ອ່ອນຕາ ວັນລະວົງ ຊຽງຂວາງນີ້ເດ້. ລາວຢູ່ນະ. ໂດຍ ໂດຍ. ເຈົ້າໄປ ລູກລອງໂທເບິ່ງ ລູກລອງໂທເບິ່ງເດີ. ສົ່ງມາເບິ່ງດູ. ສົ່ງຫຍັງພໍ່ໃຫຍ່? ສົ່ງຮູບ. ສົ່ງຮູບ. ຮູບຄົນ ແນວເຂົາຕ້ອງໃຫ້ເຮົາເບິ່ງ ແນວມັນຊິໄດ້ເງິນລະ. ເປັນຕາຢາກໄດ້ແທ້. ຢ້ານເຈົ້າບໍ່ເອົາ ຄົນລາວສູງລາວວ່າ ຄົນແມວ ຄົນຍວນຜູ້ໃດລາວວ່າ. ອໍ. ເຮັດນາເຮັດຫຍັງເປັນບໍ່? ໂອ້ຍ ມັນດຸລາວວ່າ ເລື່ອງເຮັດນາເລື່ອງເຮັດໄຮ່. ຊິມາລົງມານຳບໍ່? ລາວຊິເອົາມານຳ. ອໍ ລູກມັນສອງຄົນ. ຄັນເຈົ້າຕົກລົງແລ້ວ ລາວຊິສົ່ງຮູບມາໃຫ້ເບິ່ງແລ້ວນີ້. ເປັນລາວຢາກໄດ້ເບີນີ້ ສົ່ງຮູບ ຜູ້ສາວຫາ ລູກຈັກຄົນ? ຜູ້ສາວມາເບິ່ງແລ້ວ ຄັນວ່າຕົກລົງແລ້ວນັ້ນ ໃຫ້ລາວຊິເສຍຄ່າລົດ ມາຮອດນີ້ລະໃຫ້ໃຊ້ລາວ. ລາວຈະເອົາຄ່າລົດໃຫ້ກ່ອນ. ເອົາຄ່າລົດໃຫ້ຜູ້ນັ້ນນະ. ໂອ້ ຄັນພໍ່ໃຫຍ່ຖືກຕາຖືກໃຈແລ້ວກະຂຶ້ນຄ່າລົດລາວ. ເຮົາເບິ່ງໃນນີ້ນັ້ນ. ໂດຍ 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 ໂດຍ. ຄັນວ່າເບິ່ງແລ້ວເອົາໄດ້ແລ້ວ ຊັ້ນລາວເອົາມານຳພ້ອມໂລດ. ຄັນວ່າບໍ່ເອົາ ລາວກໍບໍ່ມາ ລາວກໍຊິມາແຕ່ລາວ. ຈັກລາວສົ່ງມາແລ້ວບໍ່ຈັກພໍ່ໃຫຍ່? ຈັກແຫຼະ. ສົ່ງມາກໍເຫັນນະ. ສົ່ງມາຢ່າງນີ້ໂລດ ສຽງມັນ ຕິ່ງນັ້ນເນາະ. ຕິ່ງໂລດແຫຼະ ມັນບໍ່ໄດ້ສົ່ງເນາະ. ລາວຊິສົ່ງໄປໃຫ້ເບິ່ງເດີລາວ. ຂ້ອຍລືມນີ້ເດ້ ຊື່ລາວ ນາງອ່ອນນີ້. ອ່ອນຕາ. ນາງອ່ອນຕາ ວັນລະວົງ ຊຽງຂວາງນີ້ເດ້. ເບີໂທລາວກໍນີ້ເດ້ນີ້. ໂດຍ ໂດຍ ໂດຍ. ໂຕນີ້ເນາະ ບໍ່ ເບີໂທບ້ານກະດານໂຕນີ້ນະ ຜູ້ສາວບ້ານກະດານ. ໂອ້ຍ ຈົນບໍ່ມີບ່ອນຂຽນ ອັນເຈ້ຍ ອັນນ້ອຍໆແນ່ໆໝູ່ນີ້ນະ ບໍ່ມີຫຍັງນະ ມີແຕ່ເບີໂທແຫຼະ. ນີ້ແຫຼະ ເຈົ້າຍັງຈື່ເນາະ. ໃຄໄດ້ຈົດຊື່ເຂົາເນາະ. ບໍ່ແລ້ວ ເຮົາບັດຂຽນບ່ອນຢູ່ມ້ຽນເດ້ນີ້. ອັນນີ້ນັ້ນຂຽນມາ ຄືວ່າເປື່ອຍໝົດໂຕນີ້. ຮະ? ຄືມັນຍຳຍີຫົວໃຈມັນເປື່ອຍມັນນະ. ອັນໃດ? ມັນປຽກບໍ່ນະ ຄືຂາດມັນ? ມັນປຽກ ຂ້ອຍໃສ່ຖົງ ມັນປຽກແລ້ວ ຂ້ອຍກໍເອົາອອກມາແລ້ວມັນກໍບຸນໄວ້ນີ້ແຫຼະ. ຍັງອ່ານໄດ້ຢູ່. ຢ່າມັນປະແມ່ນ. ເຮັດໃດຈຶ່ງອ່ານໄດ້ ເປື່ອຍຄັກເປື່ອຍແນ່. ໄດ້ ມັນໄດ້. ມັນບໍ່ໄດ້ ເຂົາໂທມານີ້. ປາ ຂອງບໍ່ນີ້ ເບີຜູ້ສາວນີ້ຈະເຕັມໝົດ ສະໝົດເຫຼັ້ມໜຶ່ງພຸ້ນເນາະ. ໂອ້ຍ ບໍ່ໄດ້ເວົ້ານຳໝູ່ນີ້ນະ ແມ່ນ ມີແຕ່ເບີຜູ້ສາວວ່າ ຫ້ອຍໄວ້ເທົ່ານັ້ນນະ ຫ້ອຍມາລົງຕິ່ງນັງໄປເດີ. ບ່ອນນັ້ນຊິສຳຄັນ ເຫັນບໍ່ນີ້ ນຳອັນ ກ່ອງອັນຢານຳໝູ່ນີ້ນະ ແມ່ນມີເບິດແຫຼະນະ ເບີຜູ້ສາວນະໄດ໋ ນີ້ ເລິກຄັກ ນີ້ ໃນນີ້ນະ ຜູ້ໃກ້ ຜູ້ໄກ ເຂົາບໍ່ໂທໄປ ເຈົ້າຍັງຈຳໄດ້ເນາະ ພະຍາ ມັນຫຼາຍເນາະ ຄືວັນນີ້ເລີຍນີ້ ນ້ອຍໆ ນີ້ນະກໍແມ່ນ ນ້ອຍອັນນີ້ນະ ແມ່ນເບິດແຫຼະນີ້ນະ ຂ້ອຍອັນຂຽນແມ່ນນັ້ນ ບໍ່ແມ່ນອັນນີ້ ອັນນີ້ບ້ານປໍນີ້ເດ້ນີ້ ເບີພໍ່ບ້ານອັນນີ້ນະ ບ້ານປໍນີ້ ຂ້ອຍຂຽນແມ່ນເບິດ ບໍ່ແມ່ນວ່ານັ້ນໃດ ຄັນມີວຽກກໍໂທໄປ. ຄັນເຮົາມີວຽກກໍໂທໄປ ລາງເທື່ອກໍມັນອັນນັ້ນແຫຼະ ເຂົາກໍໂທບໍ່ໄດ້ກໍມີ. ໂຕຍັງໃຊ້ໄດ້ ໝໍຄຳມັນນີ້ເດ້ນີ້ ໂດຍ ໝໍຄຳມັນນີ້ ເມຍໝໍຄຳມັນນີ້ ໂຕນີ້ນະໝໍຄຳມັນນີ້ ຂຽນ ຄືບໍ່ເອົາເບີຫຼານລາວຫາ? ບໍ່ໄດ້ເອົາເບີຫຼານນັ້ນ ໂທໄປຈີບຫຼານລາວຫາ. ນີ້ເດ້ໝໍຄຳມັນ ຢູ່ໃສຫຼານ ຢູ່ສະຫວັນ ຫຼືຢູ່ວຽງວະ? ຢູ່ວຽງ ຢູ່ວຽງ ຢູ່ວຽງພຸ້ນບໍ່? ແຕ່ຂ້ອຍອັນຂຽນຄາຖາໃຫ້ແຂນນະ ກໍບໍ່ໄດ້ເປັນຫຍັງຈັກເທື່ອເທົ່າປານນີ້. ແຕ່ກີ້ເວົ້າວ່າຊິມາ ມັນເຊົາມັນດີແລ້ວ ຊິມາສົມມະນາບຸນຄຸນຂ້ອຍ ເອົາໂກຍ ໃຊ່ວ່າຊິໃຫ້ພໍ່ໃຫຍ່ເອົາວ່າຄັນເຊົາແລ້ວ. ເອົ້າ ກໍເວົ້າແນວນັ້ນແຫຼະ ແຕ່ມັນບໍ່ທັນເຊົາ ກໍມອບໃຫ້ຂ້ອຍ. ຄັນປົວເຊົາແລ້ວໃຫ້ເອົາເປັນເມຍ ເຊົາແລ້ວມັນບັດຊິເວົ້າພື້ນນຳຂ້ອຍໄປສັງ. ປ່ຽນປົບໂລດໝາກກະຫຼອກບໍ່? ຮະ? ປ່ຽນປົບປັນໝາກກະຫຼອກບໍ່? ເອີ ຄືຝ່າມື ຫຼັງມືຝ່າມືນີ້ແຫຼະ ປ່ຽນໄວ້ນີ້ ຢ່າມັນແຫຼະ ຂ້ອຍກໍບໍ່ວ່າດອກ. ຈົນບໍ່ເອົາຍາມຕອນເຮັດຕອນນັ້ນເນາະ ປົວເນາະ. ເງິນເຈົ້າລົງ ເຈົ້າເຮັດເອງເງິນເຈົ້າວ່າແຕ່ນັ້ນນະ. ຄັນວ່າເອົາກ່ອນນັ້ນ ຄັນປົວບໍ່ເຊົານັ້ນ ຂ້ອຍຊິເສຍໃຫ້ເທົ່ານັ້ນ ເທົ່ານັ້ນ ເທົ່ານັ້ນນັ້ນ ບໍ່ເຊື່ອໄດ້ເດ້ຊຸດນັ້ນໃດ ຊຸດເຂົາເວົ້າທຳອິດນັ້ນ. ຄັນຂ້ອຍປົວບໍ່ເຊົາວ່າຊັ້ນນາງອັນນີ້ນັ້ນ ຂ້ອຍຊິເສຍໃຫ້ໝູ່ເຈົ້າ. ເອີ ແບບເປັນສັນຍາພັນກັນບໍ່? ຖ້າວ່າໄປຢູ່ນຳຂ້ອຍລະເສຍທາດຂາດຄຸນເທົ່ານັ້ນ ໄດ້ຊຸດນັ້ນນະ ມັນກໍເຊົາເລີຍເດ້. ພຸ້ນ ໄປເຮັດການຢູ່ສວນກ້ວຍຈີນພຸ້ນກໍຈັກເທົ່າໃດເດືອນ. ແຕ່ກີ້ມັນຊິໄປໃສ ຮອດວັນສິນແລ້ວມັນເມີ ໄປໃສກໍບໍ່ໄດ້. ມັນເມີບ້າບໍ່? ມັນສັກ ຈັກບ້າຈັກຫຍັງ ມັນ ບ້າໝູນີ້ເນາະ. ຊິແມ່ນບ້າໝູວ່າຫຍັງ ບໍ່ຈັກນຳເຂົາ ຂ້ອຍກໍບໍ່ ຜີເຮັດບໍ່ພໍ່ໃຫຍ່? ຜີເຮັດມັນນະ ຜີເນາະ. ຂ້ອຍຂຽນອັນນັ້ນໃສ່ແລ້ວ ມັນກໍມີຈັດເດ້ ເທົ່າຄູ່ມື້ນີ້ແຫຼະ ໄປເຮັດການຮອດວຽງຮອດທີ່ໃດກໍໄປໄດ້. ແນວນັ້ນແຫຼະ ຈັ່ງວ່າຄົນເຮົານັ້ນ ເຮັດຄາຖາໃຫ້ມັນແຂນບໍ່? ຮະ? ເຮັດຄາຖາໃຫ້ມັນແຂນໄດ້ຈັ່ງໃດ? ແຂນຄໍມັນ ຍາຄູຢູ່ໃນວັດນີ້ກໍເຮັດໃຫ້ ຫາກມັນບໍ່ເຊົາ ເມື່ອຍແລ້ວ ເຂົາປົວນັ້ນຫຼາຍບ່ອນແລ້ວ. ຈັ່ງຊັ້ນດອກ ຈັ່ງວ່າຂ້ອຍນະ ໂອ້ຍ ອັນນັ້ນແຫຼະ ຈັ່ງວ່າຂາຍຮາກໄມ້ ອັນຮາກໄມ້ຂາຂ້ອຍອັນນີ້ນະ ສົ່ງໄປແລ້ວເນາະ ເອົາເງິນນັ້ນປາຍທາງແມ່ນບໍ່? ສົ່ງໄປແລ້ວກິນລອງເບິ່ງຊະກ່ອນ ມັນເຊົາຈັ່ງໃຫ້. ກິນເຊົາແລ້ວກໍບລັອກອັນເນັດເຮົາອອກແລ້ວກໍໂທຫາບໍ່ຕິດແລ້ວ ເຈົ້າເຊັ່ນໃດມັນບ້ານໄກ ເຈົ້າຊິຂຶ້ນໄປນຳເອົາບໍ່ ຊຽງຂວາງ ຫຼວງພະບາງ. ໂອ້ຍ ເຊົາ ເຊົາ ໜ້ອຍກັບຫຼາຍກະ ໂອ້ຍ ມາຫາພໍ່ໃຫຍ່ກໍດົນເຕີບ ມື້ນີ້ກໍໄດ້ຄຸຍກັບພໍ່ໃຫຍ່ກໍດົນເຕີບແລ້ວພີ່ນ້ອງເອີຍ ບໍ່ໄດ້ມາຫາພໍ່ໃຫຍ່. ຫຼາຍຄົນກໍຖາມຫາພໍ່ໃຫຍ່ ຫຼາຍຄົນວ່າພໍ່ໃຫຍ່ໂດນຈັບ ຫຼາຍຄົນເວົ້າໂດນຈັບໄປຈັງ ພໍ່ໃຫຍ່ນະຢູ່ດີກິນເຂົ້າແຊບ ເວົ້າດູຖູກພໍ່ໃຫຍ່ ພໍ່ໃຫຍ່ລາວເປັນຄົນ ບາບໄມ້ໃສ່ໂທດກັນ ແນວເນາະ ໂທດຂ້າຄົນ. ມື້ນີ້ກໍຄ່ຳແລ້ວເນາະ ປະຈານທ່ານໜ້າຄົນ ທ່ານ ປະຈານຊື່ໆເດີພີ່ນ້ອງເດີ. ເວົ້າຜິດພາດ ໂດຍ ແມ່ນລົງອັນນີ້ແຫຼະ ພໍ່ໃຫຍ່ກໍ ກໍບໍ່ແມ່ນໄໝດອກ ເສຍ ປົກກະຕິ ຄ່າທຳນຽມ. ໂດຍ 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 ຄ່າທຳນຽມຂອງສານ. ໂດຍ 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 ແຕ່ວ່າເວົ້າຜິດພາດ ເວົ້າຜິດນິດໜ້ອຍເນາະ. ຄົນເຮົາ ເວົ້າເສຍຊ່ຳນັ້ນຊ່ຳນີ້ ໂອ້ຍ ເວົ້າໄປ ນິນທາໃຫ້ປະຈານ ໝໍມອດເວົ້າຫັ້ນແຫຼະ. ໂດຍ ໝອດບ້ານໂຄກເວົ້າ ເມື່ອແລ້ວ ບໍ່ແມ່ນເຮົາຊິເວົ້າ ໝໍມອດຢູ່ຕະລ່າງພຸ້ນ ເຮົາຢູ່ເທິງເຮືອນ ບໍ່ວ່າກໍຢ່າ ເຮົາຫາກໍມານີ້ ເຮົາມັນ ເມື່ອຍເນາະ ເຫດເກີດຮ້າຍເຮົາ ບັດເມື່ອແລ້ວເວົ້າແລ້ວ ຕູ້ກ້ອນກັບບໍ່ຈັກອັນໝໍແຫຼ້ນະ ບໍ່ຢາກເວົ້າໝໍແຫຼ້. ໝໍ